ບາຍດີພີ່ນ້ອງ ມື້ນີ້ພາໄປຫາໜໍ່ໄມ້ ໄປຫາໜໍ່ໄມ້ມາເຮັດໝົກ. ເບິ່ງມັນຊິມີຢູ່ ຫຼືບໍ່ມີ ໄປເບິ່ງນຳກັນເດີວ່າມັນຊິມີບໍ່. ທີ່ສຳຄັນ ໂຕທີ່ຊິແຊບກວ່າໜໍ່ໄມ້ ຄືຊິແມ່ນໂຕນີ້ແຫຼະ. ໂຕນີ້ເປັນຕາແຊບກວ່າໜໍ່ໄມ້ເນາະ ຊິໄດ້ເນາະ ຊິໄດ້ຫຼາຍ. ໄປ ພາໄປຫາໜໍ່ໄມ້ ໄປຫຼັງບ້ານ. ລົມພາໄປ ຮອດແລ້ວ ປ່າໜໍ່ໄມ້ເນາະ ສະຫຼັບກ່ອນ. ວ້າວ. ງາມເລີຍ ຫາໄປກ່ອນ ສອງ ສອງນະ ສາມ ໄມ້ ໄດ້ມາອີກໜໍ່ໜຶ່ງ. ຫາງ່າຍໆ ພີ່ນ້ອງ ໜໍ່ໄມ້ ມັນຍາກດອກ ກໍ່ຫຼັງເຮືອນຕົວເອງ ມັນກໍເລີຍຫາງ່າຍ. ຄືຊິເບິດແຫຼະ. ກັນແຮງຊື່ໆ. ສະຫຼຸບ ນີ້ໜໍ່ໄມ້ທີ່ເຮົາຫາໄດ້ມື້ນີ້ ຄາວດຽວ. ຕົວນີ້ເອົາມັນເລີຍບໍ່? ນີ້ມັນໄປຊື້ເວີຍ. ເຫັນຢູ່ບໍ່? ນີ້ກໍແມ່ນ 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 ເອົາໄປປູກເກີດບໍ່ວະ ແນວນີ້. ຕັດມັນເລີຍ ປະໄວ້ກໍຫົກ. ນີ້ສະຫຼຸບໜໍ່ໄມ້ທີ່ເຮົາໄດ້ມື້ນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ແປດໜໍ່. ໄປ ພໍສ່ຳນີ້ແຫຼະ.